ໄທ ລະວັງຕົກເປັນເຫຍື່ອກຸ່ມຕົ້ມຕຸນ ຫຼອກໃຫ້ຂູດຊອງຄະນໍເພື່ອລຸ້ນໂຊກແລກລາງວັນ ແຕ່ຕ້ອງໄດ້ຈ່າຍເງິນ 1,400,000 ກີບກ່ອນ. ວັນທີ 25 ມັງກອນ 2026 ປະຊາຊົນທ່ານໜຶ່ງໄດ້ໂພສແຈ້ງເຕືອນໃຫ້ລະວັງຕົກເປັນເຫຍື່ອກຸ່ມຕົ້ມຕຸນວ່າ ມີກຸ່ມຄົນສີ່ຄົນ, ຍິງສາມຄົນ, ຊາຍໜຶ່ງຄົນ, ອາຍຸປະມານ 50 ປີ, ນຳໃຊ້ລົດກະບະວີໂກ້ປ້າຍທະບຽນໄທ ໄດ້ເອົາຄະນໍທີ່ຕິດສະຕິກເກີສີແດງມາເລາະຕົວະຂູດ ເພື່ອແລກຮັບຂອງລາງວັນຢູ່ບ້ານໜອງຫີນຂາວ ເມືອງປາກຊ່ອງ ແຂວງຈຳປາສັກ. ພວກກ່ຽວອ້າງວ່າ ມີລາງວັນເປັນລົດຈັກ, ສາຍຄໍຄຳ, ຕູ້ເຢັນ ແລະ ລາງວັນນ້ອຍສຸດແມ່ນເຕົາລີດ, ພັດລົມ, ກະຕິກນ້ຳຮ້ອນ. ຖ້າຂູດຖືກລາງວັນແມ່ນຈະໄດ້ຈ່າຍເງິນ 1,400,000 ກີບ ແລ້ວຈຶ່ງເອົາລາງວັນມາໃຫ້ຕາມຫຼັງ. ພ້ອມທັງຝາກເຕືອນໃຫ້ປະຊາຊົນເຂດດັ່ງກ່າວ ຢ່າຫຼົງເຊື່ອເດັດຂາດ. ຖ້າພົບເຫັນກຸ່ມຄົນດັ່ງກ່າວ ໃຫ້ໂທແຈ້ງຫາເບີ 031 21 278 ແລະ 031 21 2950.